ສະບາຍດີພີ່ນ້ອງ, ມື້ນີ້ມາພໍ້ກັນທີ່ຕະຫຼາດສະຫວັນໄຊ ສະຫວັນນະເຂດເນາະ. ມື້ນີ້ຊິພາພີ່ນ້ອງຍ່າງເລາະຕະຫຼາດເນາະ, ວ່າຊິມາຊື້ເຂົ້າເມົາ. ຕະຫຼາດສະຫວັນໄຊຕອນເຊົ້າໆ ຊື້ເຂົ້າເມົາພີ່ນ້ອງເອີຍ, ມີຄົນຢາກກິນເຂົ້າເມົາ ເລີຍຊິວ່າພາພີ່ນ້ອງມາເລາະ ເລາະໜ້ອຍໜຶ່ງເນາະ, ຄົນຫຼາຍ. ອັນນີ້ເປັນຄິວລົດເນາະ, ແຕ່ລະເມືອງແຕ່ລະບ້ານເພິ່ນກໍຊິຈອດຢູ່ນີ້ ໜອງນົກຂຽນ ດົງຄັນຄູ ຄືວ່າເປັນຄິວລົດຢູ່ໃນເດີ. ຄິວລົດ ໂທ້. ເຈົ້າຊິໄປພ້ອມຂ້ອຍຫຼືໄປກ່ອນ? ມີລົດຕຸກໆ ມີລົດຈັມໂບ້ເນາະ ບໍລິການ. ໂຊນຕະຫຼາດສົດ ໂຊນຕະຫຼາດສົດ. ມາແຕ່ກາງຄືນແທ້ໆ ວ່າເນາະ ກໍແບກເອົາ. ບໍ່ຍາກ ມາໃສ່ຂ້ອຍກໍໄດ້ ຂ້ອຍຈອດຢູ່ແລ້ວ. ໄປ ຊິພາພີ່ນ້ອງຍ່າງເຂົ້າໄປໂຊນຕະຫຼາດສົດ ໄປເບິ່ງເພິ່ນຂາຍ ໄປຊື້ ມາຊື້ເຂົ້າເມົາມື້ນີ້ ຂີ່ມາໄກພີ່ນ້ອງ 4-5 ກິໂລ ມາຊື້ເຂົ້າເມົາ. ໂຊນນີ້ເພິ່ນຂາຍເຄື່ອງສົດ ພວກອາຫານທະເລ ພວກໝາກພິກ ເກືອ ໝາກໄມ້ຕ່າງໆ ພວກຜັກຕ່າງໆ ມັນກະຊິເປັນໂຊນໆໄປພີ່ນ້ອງ. ໂອ້ ບັກພິກຖົງນີ້ໃຫຍ່ດີເດີ ໃຫຍ່ໆໆໆ. ພິກ ກະທຽມ ໜ້າຈະເອົາມາແຕ່ຫວຽດນາມບໍ່ ກະໄທພີ່ນ້ອງ. ພວກພິກ ຜັກທຽມ ໂຊນຜັກ ເບິ່ງກະມີ ມີໄຂ່ ມີຜັກຊູ ຜັກຊູນີ້ ຜັກຊູນີ້ ສະຫວັນເພິ່ນເອີ້ນວ່າກະດຳ ໄທປາກເຊເພິ່ນເອີ້ນວ່າຜັກຊູ. ໜ້າຈະເອົາມາແຕ່ປາກຊ່ອງນີ້ ໂອ້ ປາກຊ່ອງຈຳປາສັກເຮົາພຸ້ນແຫຼະ. ຜັກຊູ ຜັກຊູ ຢ່າງົງເດີພີ່ນ້ອງ ຜັກຊູ ພາສາປາກເຊ ພາສາຈຳປາສັກໃຕ້ໆ ຜັກຊູ. ໄທວຽງຈັນ ໄທສະຫວັນກໍຊິເອີ້ນວ່າຜັກກະດຳບໍ່ຈັກ. ໂທ້ ພວກຄົນຫຼາຍພີ່ນ້ອງເອີຍ. ໂອ້ ໜໍ່ໄມ້ ໜໍ່ແໜງ ມີເບິດທຸກຢ່າງ ກົບ ເກັບ ກະປູ ຫຼາຍຢ່າງພີ່ນ້ອງ. ຕະຫຼາດບ້ານເຮົາ ຕະຫຼາດສະຫວັນໄຊ ໂຊນຕະຫຼາດສົດ. ໄປ ຫາເລາະຊື້ ຫາເລາະຊື້ເຂົ້າເມົາ. ໂອ້ ປານ້ຳຂອງໄດ໋ນີ້ນະ. ຜັກກະຫຼາຍ. ຜັກກະຫຼາຍ. ແຄບພີ່ນ້ອງ ແຄບ. ຜັກ ໄຂ່ເປັດກະມີ. ໝາກມ່ວງບໍ? ໂອ້ ໝາກມ່ວງກະມີຍາມນີ້. ໝາກໄມ້ ໝາກກ້ຽງ. ພວກນີ້ນຳເຂົ້າມາແຕ່ໄທ ບໍ່ກໍຫວຽດນາມ ພີ່ນ້ອງເອີຍ. ໄປເລາະຫາເຂົ້າເໝົາຕໍ່ ຍ່າງເລື້ອຍໆ. ຜັກກໍຫຼາຍ. ຜັກມີແຕ່ງາມ ໂອ້ຍ ບໍ່ໄດ້ຊື້ດອກພີ່ນ້ອງເອີຍ ມາເລາະຊື່ໆ ມາເລາະຊື້ເຂົ້າເໝົາ. ຖ້ວຍເທົ່າໃດນີ້ແມ່? ຖ້ວຍລະ 10 ຖ້ວຍລະ 10 ບໍ່ວະນີ້? ຖ້ວຍລະ 10 ເອົາສອງຖ້ວຍ. ສອດໃນນີ້ນະ ຊິມແບບ. ນ້ຳທິບນະ ນ້ຳທິບ. ເຂົ້າເໝົາພີ່ນ້ອງ ໄດ້ແລ້ວເຂົ້າເໝົາ. ຖົ່ວດິນ ຖົ່ວດິນ ຖົ່ວດິນ. ພວກໜໍ່ໄມ້ນີ້ກໍຫຼາຍ ຖົ່ວດິນກໍຫຼາຍ. Không có tên đẹp lắm, xấu rồi. ອໍ ໜັງ. ພາພີ່ນ້ອງມາໂຊນທີ່ເປັນຊີ້ນພີ່ນ້ອງ ໂຊນນີ້ເພິ່ນຂາຍຊີ້ນ ຊີ້ນໝູ ຊີ້ນງົວ ມີເບິດ ເຄື່ອງປຸງ ເຮັດເຂົ້າປຽກທຸກຢ່າງ ໂຊນນີ້ ອາຫານທະເລເນາະ ເປັນໄກ່ເປັນຫຍັງກໍມີ ອາຫານທະເລກໍມີ ໂຊນຊີ້ນ ຊິບໍ່ໄດ້ລໍຖາມລາຄາເດີພີ່ນ້ອງ ຊິໄດ້ໄປເລີຍ ຖາມບໍ່ຊື້ດຽວເພິ່ນຮ້າຍ ໄປ ພາຍ່າງເຂົ້າຕະຫຼາດໃນເນາະ ຕະຫຼາດທີ່ວ່າເປັນສ່ວນໃນ ຂາຍເສື້ອຜ້າພີ່ນ້ອງ ໄປ ເພິ່ນຂາຍເສື້ອຜ້າ ໂຊນເສື້ອຜ້າເນາະພີ່ນ້ອງເນາະ ເຂົ້າມາຊ່ວງຕະຫຼາດໃຫຍ່. ເດີ ມາກິນເຂົ້າກ່ອນໄປໄດ້ເລີຍ ພໍ່ນາງ ມາພີ້ ມາພີ້ ຕາມທາງເພິ່ນ ເຂົ້າມາ ເຂົ້າມາ ຫອມແກ້ມເຂົ້າ. ມັນກໍມີແຕ່ເສື້ອແຕ່ຜ້າ ຄືຕະຫຼາດທົ່ວໄປນັ້ນແຫຼະພີ່ນ້ອງ ໂຊນນີ້. ດຽວອອກໄປນອກເນາະພີ່ນ້ອງເນາະ. ອັນນີ້ເປັນຄິວລົດພີ່ນ້ອງ ຖືວ່າຢູ່ໃນນີ້ກໍມີຄິວລົດ ຄິວລົດແຕ່ລະບ້ານແຕ່ເມືອງ ຄືຕອນທຳອິດທີ່ຂ້ອຍເວົ້າແຫຼະເນາະ ມີເບິດເນາະ ລົດສອງແຖວ ລົດຫຍັງ ລົດໃຫຍ່ກໍຂີ່ເຂົ້າມາໃນ ມາຈອດຢູ່ໃນເລີຍເນາະ. ກໍຖືວ່າພາພີ່ພານ້ອງມາເລາະເບິ່ງເນາະ ມາຊື້ເຂົ້າເໝົາ ຄົນຫຼາຍອີ່ຫຼີ. ໄປ ກໍຊິໄດ້ລາພີ່ລານ້ອງເທົ່ານີ້ແຫຼະເນາະ. ເບື້ອງນີ້ກໍມີພີ່ນ້ອງ ເບື້ອງນີ້ກໍມີລົດໂດຍສານຫຼາຍອີ່ຫຼີ ປາກຊ່ອງສະຫວັນ. ຫຼາຍອີ່ຫຼີເນາະ.